ສະບາຍດີໝົດທຸກຄົນເນາະ, ມື້ນີ້ເຮົາຊິມາເຮັດລາດໜ້າລວມມິດເນາະ. ອັນນີ້ເປັນເຄື່ອງທີ່ເຮົາຊິເຮັດລາດໜ້າ, ມີເຫັດ, ຜັກກາດນາ, ແຄຣອດ, ຫອມຫົວແດງເນາະ, ມີຊີ້ນໝູ ແລ້ວກະມີຫົວກະທຽມ. ທຳອິດເຮົາກໍຕັ້ງໝໍ້ກ່ອນເນາະ, ຕັ້ງໝໍ້ໃຫ້ນ້ຳມັນເດືອດດີແລ້ວເນາະ, ເພື່ອທີ່ເຮົາຊິມາລວກໝູກ່ອນເນາະ. ເພື່ອຂ້າຄາວເນາະ, ເຮົາລວກເຄື່ອງມັນສຸກແລ້ວມັນຊິບໍ່ຄາວເນາະ. ອັນນີ້ຂ້ອຍກໍລວກໝູ ແລ້ວກໍເອົາເຫັດໃສ່ເນາະ, ຈະໃສ່ລວກພ້ອມກັນເລີຍບາດດຽວ, ແຕ່ວ່າຈະເອົາໝູລົງກ່ອນ ແລ້ວກໍເອົາເຫັດລົງເນາະ, ເພື່ອວ່າເຫັດນີ້ມັນກະນານສຸກອີກໜຶ່ງແດ່, ເຮົາກໍຊິຕົ້ມໃຫ້ມັນອ່ອນໜ້ອຍໜຶ່ງເນາະ. ຫຼັງຈາກເຫັດມັນອ່ອນເນາະ, ຂ້ອຍກໍພິກໄປພິກມາແຫຼະ ໃຫ້ເຫັດມັນອ່ອນ, ໝູກໍເລີ່ມສຸກມາອີກໜຶ່ງແລ້ວເນາະ. ແລະ ຫຼັງຈາກນັ້ນຂ້ອຍກໍຊິເອົາຫອມຫົວແດງກັບແຄຣອດຂອງເຮົາທີ່ວ່າຊອຍໄວ້ເນາະ ມາລວກໃສ່ນຳ. ສ່ວນວ່າຜັກນີ້ເຮົາຊິບໍ່ລວກຫຼາຍເນາະ, ລວກພໍໃຫ້ມັນຫຍອບໜ້ອຍໜຶ່ງກໍໄດ້ແລ້ວເນາະ. ອັນນີ້ຂ້ອຍກໍເອົາຜັກກາດຂາວລົງເນາະ. ເອົາຜັກກາດຂາວລົງ ແລ້ວກໍຊິພິກປີ້ນມັນ ພໍໃຫ້ມັນຫຍອບກໍໄດ້ແລ້ວເນາະ, ເຮົາຊິບໍ່ໄວ້ດົນ ເພາະວ່າຢ້ານມັນຊິເຫຼືອງເນາະ. ນີ້ເນາະ ປະມານນີ້ແຫຼະ, ຄິດວ່າໜ້າຈະໄດ້ແລ້ວເນາະ ສ່ຳນີ້ກໍ. ຫຼັງຈາກນັ້ນຂ້ອຍກໍຊິຕັກມັນມາສະເດັດນ້ຳເນາະ, ມາພັກໄວ້ໜ້ອຍໜຶ່ງ ສະເດັດນ້ຳໃຫ້ມັນອອກໜ້ອຍໜຶ່ງຫັ້ນນະ. ສີສັນມັນໜ້າແຊບຂະໜາດເນາະທຸກຄົນເນາະ, ຂະໜາດຍັງບໍ່ຜັດເທື່ອໃດນີ້, ແຕ່ລະລວກມາເບິ່ງກ່ອນກໍຍັງເປັນຕາແຊບແລ້ວ. ອັນນີ້ສຳລັບເຮັດໃຫ້ລູກຂ້ອຍເນາະ, ລູກຂ້ອຍນີ້ມັກລາດໜ້າຂະໜາດ, ກິນກັບເຂົ້າເຈົ້ານີ້ ຖ້າວ່າໃຫ້ແມ່ເຮັດລາດໜ້າຍາມໃດນີ້ ເຂົ້າໝົດຕະຫຼອດເລີຍເນາະ. ອັນນີ້ຂ້ອຍກໍສະເດັດນ້ຳ ແລ້ວກໍເອົາໄປປະໄວ້ຫັ້ນແຫຼະເນາະ ເພື່ອທີ່ເຮົາຊິເອົາໄປຜັດ. ແລະ ຫຼັງຈາກນັ້ນຂ້ອຍກໍຄ້າງໝໍ້ ແລ້ວກໍເອົາໄປປຸງຜັດເລີຍເນາະ. ອັນນີ້ເຄື່ອງປຸງຂ້ອຍລືມຖ່າຍກົດເນາະ, ກໍເລີຍແບບມັນໄດ້ແຕ່ສ່ຳຫັ້ນ. ກໍມີຊອດຫອຍເນາະ, ມີນ້ຳປາ ແລ້ວກໍນ້ຳຊະອິ້ວ ແລ້ວກໍນ້ຳຕານເນາະ, ແລ້ວກໍຄົນໃຫ້ມັນເຂົ້າກັນຫັ້ນແຫຼະ. ແລ້ວສ່ວນວ່າອັນນີ້ເປັນນ້ຳຊຸບ ທີ່ວ່ານ້ຳລວກຫັ້ນນະເນາະ, ຂ້ອຍແບ່ງເອົາມາໜ້ອຍໜຶ່ງ ເພື່ອມາຕີໃສ່ແປ້ງມັນເນາະ, ເພື່ອເຮົາຊິເພີ່ມນ້ຳໃຫ້ລາດໜ້າໃຫ້ເຮົາ ໃຫ້ມັນມີນ້ຳຫຼາຍ ມັນຈຶ່ງແຊບເນາະ. ນີ້ເນາະ ຂ້ອຍກໍເອົາມາຖອກໃສ່ໝໍ້ເລີຍ ເພື່ອວ່າໃຫ້ນ້ຳມັນຫຼາຍອີກໜຶ່ງຫັ້ນນະ, ເວລາເຮົາເອົາໄປລາດກັບເຂົ້າມັນຈຶ່ງບໍ່ແຫ້ງເນາະ, ແລ້ວມັນກໍເປັນຕາໜ້າແຊບເດ້. ເຫັນບໍ່ທຸກຄົນ? ອັນນີ້ຂ້ອຍຕື່ມສີມັນໜ້ອຍໜຶ່ງເນາະ, ກໍຈະແມ່ນຊີອິ້ວດຳຫັ້ນແຫຼະ, ເພາະວ່າສີມັນບໍ່ຢາກແດງດີເນາະ, ກໍເລີຍເອົາຊີອິ້ວດຳມາຕື່ມໜ້ອຍໜຶ່ງ, ຕື່ມສີສັນພໍໃຫ້ມັນງາມ. ແລະ ສຸດທ້າຍເນາະ ຂ້ອຍປິດໄຟໄວ້ ແລ້ວກໍຊິເອົາໃບຫອມບົ່ວຫັ້ນແຫຼະເນາະ ມາໃສ່ ແລ້ວກໍຄົນມັນໜ້ອຍໜຶ່ງໃຫ້ມັນຫຍອບ ແລ້ວກໍແລ້ວເນາະ. ນີ້ເນາະທຸກຄົນ ກັນແລ້ວລະເດ້ນີ້ນະ, ປະມານນີ້ແຫຼະລາດໜ້າຂ້ອຍນະ, ກະຄິດວ່າເປັນຕາແຊບຢູ່ໃດເນາະ. ອັນນີ້ຂ້ອຍກະຊິຕັກໃສ່ຈານ ເສີບໃສ່ຈານແລ້ວເນາະ, ຊິເອົາໄປໃຫ້ລູກກິນເຂົ້າແລງ ແລງນີ້ເລີຍ. ເປັນແນວໃດທຸກຄົນ? ລາດໜ້າຂ້ອຍກະເສັດສົມບູນແລ້ວເນາະ, ເປັນຕາແຊບຢູ່ບໍ່? ຢ່າລືມກົດໄລ ກົດ Subscribe ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງນ້ອຍໆຂອງພວກເຮົາແດ່ເດີທຸກຄົນ.